ສະບາຍດີ ສະບາຍດີ ສະບາຍດີພີ່ນ້ອງປ້ອງປາຍຊາວຢູທູບ ສະບາຍດີ FC ຂອງອຳມາລາ ທີ່ເພິ່ນເຂົ້າມາຕິດຕາມ ແລະກະມາຮັບຊົມຄລິບຂອງເຮົາໃນຊ່ອງເກດເກດສາຍເລາະ ຊ່ອງກິກກິກກອກກອກ ກະຂໍຝາກນຳແດ່ເດີ. ກະບໍ່ຄ່ອຍມີເວລາທຳຄລິບທີ່ເປັນສາລະ ຫຼືວ່າເຮຮາຄືອຳມາລາປານໃດເນາະ, ແຕ່ວ່າກະຂໍຝາກແດ່ເດີແມ່ໆທັງຫຼາຍ. FC ອຳມາລາມີແຕ່ຜູ້ໃຈດີເນາະ, ອິດສາເພິ່ນຢູ່ໃດ໋, ອິດສາເພິ່ນທີ່ວ່າມີແມ່ໆ FC ທີ່ວ່າ ໂອ້ຍ ໃຈດີ ຮັກເພິ່ນຮັກແທ້ຮັກວ່າ. ນີ້ກະພາເພິ່ນມາຕໍ່ທີ່ຜັບເນາະ, ຜັບກະຂ້າງໆຮ້ານອາຫານທີ່ໄປກິນຫັ້ນແຫຼະທຸກຄົນ. ອອສກາເນາະ, ອອສກາກະຊິໄດ້ປິດສຽງເພງໄວ້ ເພາະວ່າມີບັນຫາເລື່ອງລິຂະສິດເນາະທຸກຄົນເນາະ. ກະ ໂອ້ຍ ເພິ່ນກະມ່ວນ ກະຍັງໄຄເນາະ, ເພິ່ນໄດ້ມ່ວນເນາະ, ມ່ວນແທ້ມ່ວນວ່າ ຢັນວ່າງເລີຍ ຢັນສະຫວ່າງເລີຍ. ໂຕເອງກະບໍ່ເຄີຍຢູ່ໃນຜັບໃນບາຈົນເຖິງຂັ້ນວ່າສະຫວ່າງເນາະ, ຈັກສະຫວ່າງບໍ່ສະຫວ່າງແຫຼະ ຕີ 3 ເນາະ. ແຕ່ວ່າໂຕຂອງຂ້ອຍເອງກະບໍ່ໄດ້ຖ່າຍຄລິບຫຼາຍເນາະ, ຊິຖ່າຍຄລິບຫຼາຍລະແມ່ນເຈ້ອຳມາລາເພິ່ນຖ່າຍຫຼາຍ ເພາະວ່າເພິ່ນກະມາເພື່ອຖ່າຍຄລິບ, ເຮົາກະບໍ່ໄດ້ຖ່າຍຫຼາຍ ແມ່ນຍົກໂອກາດໃຫ້ເພິ່ນເປັນຜູ້ຖ່າຍເນາະ. ກະຊ່ວງ 2 ໂມງ ຫຼືວ່າຕີ 2 ເນາະ, ຕີ 2 ກະມີການຫຼິ້ນນ້ຳ, ຫຼິ້ນນ້ຳກະຫົດນ້ຳກັນ ໂອ້ຍ ກະທຶກນຶກນອງ, ກະເລີຍບໍ່ໄດ້ຈັບໂທລະສັບອອກມາຖ່າຍ ເພາະວ່າຢ້ານໂທລະສັບປຽກນ້ຳເນາະ. ແຕ່ວ່າເຈ້ອຳມາລາເພິ່ນກະຖ່າຍສະໜຸກສຸດຫວ່ຽງເຕັມທີ່, ແມ່ຫຍອກແມ່ຍົກ FC ທັງຫຼາຍບໍ່ຕ້ອງຫ່ວງເນາະ, ມ່ວນ ເພິ່ນມ່ວນເນາະ, ມ່ວນແທ້ມ່ວນວ່າ ມ່ວນຈົນບໍ່ຢາກເມືອ. ຂ້ອຍເລີຍວ່າຢາກນອນ ເພິ່ນຫັ້ນບໍ່ຢາກເມືອ. ເອົ້າ ວ່າຢູ່ ກະຢູ່ເປັນໝູ່ເພິ່ນຈົນຮອດຕີ 3 ຕີ 3 ເກືອບຕີ 4. ບາດນີ້ທາງກັບບ້ານເຮົາມັນກະປ່ຽວເນາະ, ມັນກະປ່ຽວ ເຮົາກະບໍ່ກ້າກັບ ກະເລີຍນອນເປັນໝູ່ເພິ່ນຢູ່ໃນຫ້ອງພັກ. ຫ້ອງພັກກະ ໂອ້ຍ ທຸກຄົນເອີຍ ມັນເປັນຫ້ອງພັກຊົ່ວຄາວເນາະ ຂອງຫຼານເພິ່ນ ມັນກະຢູ່ບໍ່ດີນອນບໍ່ດີນະ. ເຮົາກະໃຈຮ້າຍໜ້ອຍໜຶ່ງ ໃຈຮ້າຍວ່າ ເປັນຫຍັງຄືບໍ່ຫາບ່ອນທີ່ໃກ້ຕົວເມືອງ ຫຼືວ່າບ່ອນທີ່ພັກສະບາຍໃຫ້ລາວແດ່, ເພາະວ່າກະຮູ້ເນາະວ່າລາວບໍ່ແມ່ນຄົນໃນພື້ນທີ່ ມັນຊິໄປຮູ້ຈັ່ງໃດວ່າບ່ອນພັກໝ່ອງໃດດີ ບ່ອນພັກໝ່ອງໃດມັນໃກ້ກັບການໄປຫາແນວຢູ່ແນວກິນ ຫຼືວ່າການໄປຫາໝູ່ຄູ່ເນາະ ມັນຈະສະດວກສະບາຍກວ່າ. ກະຕ້ອງໄປຢູ່ໝ່ອງທີ່ໃກ້ກັນ ແລະ ລາຄາບໍ່ແພງ. ສຳລັບຄວາມຄິດຂອງເຮົາຫັ້ນນະ ຄົນທີ່ຢູ່ໃນຕົວເມືອງກະຕ້ອງແນະນຳເພິ່ນຫັ້ນນະ.